ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນໝົດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳໝ່ຳອີກແລ້ວ. ຫຼາຍມື້ແລ້ວເນາະ ບໍ່ໄດ້ລົງຄລິບ ເນື່ອງຈາກວ່າຍັງຢູ່ແຄມໜອງຄືເກົ່າ ນອນສາມພໍ່ແມ່ລູກ ນອນເຝົ້າໄດ້ໝົດມື້ໝົດຄືນ. ໂອ້ ນ້ຳຈົນລົ້ນ. ໂດຍ ບ່າວສົມບັດເພິ່ນກໍມາແວ່ຫຼິ້ນຄູ່ມື້. ໂອ້ ຄິດຮອດພໍ່ເຖົ້າເດ້ ເພິ່ນບໍ່ໄດ້ ເພິ່ນຈຶ່ງຊິມາ. ປາໂທ້ ນ້ຳຊຶມ. ອັນນີ້ດິນໜ້າເພິ່ນກໍຖົມໃໝ່ແລ້ວ ມັນກໍເລີຍຊຶມ ມັນຕ່ຳເນາະ ນ້ຳມັນສູງກວ່າໜອງເດີມ ແລ້ວມັນໄຫຼອອກມາ. ໂອ້ ສາວນ້ອຍຄືບໍ່ຂຸດຂຸມມັນ ຂຸດຂຸມໂຕ່ງນ້ຳ. ໂອ້ ນີ້ເພິ່ນຂຸດຂຸມໄວ້ຫົດຖ່ານເລີຍ ພໍດີ ພໍດີເລີຍເດ້ນີ້. ກອງຟືນ. ນ້ຳມັນຊຶມອອກມາທາງຂ້າງເລີຍເນາະ ຊຶມອອກມາທາງຂ້າງໜອງ. ພໍດີເພິ່ນໄດ້ຫົດຖ່ານເລີຍເດ້ນີ້ ສາວນ້ອຍ ເພິ່ນເຮັດຂຸມນ້ອຍໆຢູ່ໃນຫັ້ນ. ຖ່ານເພິ່ນກໍຍັງຂາຍບໍ່ເບິດເດ້ນີ້. ເບິ່ງ ແວ່ມາຫາແມ່ເຖົ້າຄຳ ເພິ່ນເຮັດຫຍັງ? ຕື່ນແລ້ວບໍ່ສາວນ້ອຍ? ຫອບເຄື່ອງໄປທາງໃດເດ້ ສາວນ້ອຍ? ຄືບໍ່ເຫັນຕິບເຂົ້າເຄື່ອງ ພາກັນໄປທາງໃດ? ເຫັນແຕ່ໝໍ້ໜຶ່ງ. ແມ່ເຖົ້າ ໂອ້ ພໍ່ເຖົ້ານີ້ບໍ່ມາບໍ່ເນາະ? ຄັນມາແລ້ວຊິໄປບອກເພິ່ນ ໄປເອົາໄມ້ ໄປແກ່ໄມ້ນຳເຂົາແຫຼະ ໄປຂໍນຳເພິ່ນກໍໄດ້ຢູ່ຕິເນາະ. ເພິ່ນໃຫ້ຢູ່ດອກ. ຄືອີໂທຖາມຊະ ໂທຖາມ ເຈົ້າໂທຕິດຢູ່ບໍ່? ຕິດຢູ່. ມື້ນະໂທແລ້ວດົນເຕີບແລ້ວ ທິດໜຶ່ງແລ້ວບໍ່ໄດ້ໂທ. ໂທຖາມພໍດີ. ບໍ່ຢາກມາບໍ່? ຊິໄປລົມນຳເຈົ້າຂອງທີ່ໃຫ້. ບາງເທື່ອອັນ ແກ່ໃຫ້ແມ່ເຖົ້າຄຳນີ້ແຫຼະ ເພິ່ນກໍຊິບໍ່ໃຈດຳຕິນຳຜູ້ເຖົ້າ. ໄປຂໍຟືນຂໍຫຍັງ ຟືນບັກຫຼາຍໆເນາະ ໄຄກວ່າຈູດຖິ້ມແມ່ນບໍ່? ເພິ່ນໃຫ້ແມ່ເຖົ້າຄຳກັບລູກຫຼານນີ້ແຫຼະ ຊິວ່າ ຊິໄປຂໍຟືນໃຫ້ ເຈົ້າກໍພໍໄດ້ໄປຫາ. ສະບາຍດີສາວນ້ອຍ. ສະບາຍດີ. ອັນນີ້ເອົາກິນເຂົ້າແລ້ວບໍ່ນີ້? ເອົາ ຕຶໜຶ່ງນະອັນນີ້. ເປັນໜຶ່ງປົວແດງຫົ່ມເພິ່ນ. ໂພດ ຍ່າງກົງໂກະກົງໂກະແລ້ວບັດນີ້ ບໍ່ຄືເກົ່າແລ້ວແມ່ເຖົ້າເອີຍ. ໂອ້ຍ ຄືເກົ່າແລ້ວ ໄປກັນ ເໜັບກ້ອນກະດຸມ ວ່າຊະໜ້ອຍ. ເຕົາຖ່ານ ຫາຟືນ ໂອ້ຍ ແກ່ຟືນພຸ້ນ. ໃຜຊິອອກມາເອົາ? ຢາກໄປເກັບຟືນ. ໄປເກັບຟືນນອນ ໄປເຮືອນໃໝ່ພຸ້ນລະ ໄປ ນອນພຸ້ນ. ແມ່ເຖົ້າກໍເມືອອີກມື້ນີ້ນະ ແມ່ເຖົ້າກໍເມືອອີກມື້ນີ້ກໍເລີຍ. ເຈົ້າໄປນອນຢູ່ເຮືອນແມ່ເຖົ້າພຸ້ນ. ໂອ້ ໄປຫາຟືນແມ່ນບໍ່? ໄປເກັບຟືນນັ້ນ ເກັບຟືນ. ແນວດີໆ ມາສົ່ງແລ້ວໄດ້ລົດໜຶ່ງວ່ານີ້. ໂອ້ ຈ້າງເຂົາແມ່ນບໍ່? ເຂົາເອົາມາສົ່ງເຮີ້ຍ. ໄມ່ຈ້າງດອກ ບໍ່ມີ ເຂົາມີມາ ອັນບ່າວເທ່ເອົາມາເຮີ້ຍ. ບໍ່ໄດ້ຈ້າງບໍ່? ໂອ້ ດີໆ ຂອບໃຈ ຂອບໃຈ ຂອບໃຈທັງບ່າວເທ່ ບ່າວພາມີເນາະ ເພິ່ນມີນ້ຳໃຈ ແກ່ມາເລີຍວ່າ ແກ່ໃຫ້ລ້າໆເນາະ ຖືວ່າດີ ຄົນກໍຄົນຂຶ້ນຊ່ອຍອີກແມ່ນບໍ່? ໂອ້ ດີໆ ຊ່ອຍກັນ ຂຶ້ນຊ່ອຍ ເພາະວ່ານີ້ກໍມາສົ່ງອັນຢາໃຫ້ເຂົາຄຳແດ່. ສົ່ງຢາ. ເກັບແຕ່ມື້ອອກຈັ່ງດີພຸ້ນແລ້ວ. ໄດ້ຫຍັງໄປກິນເຂົ້າເຊົ້ານະ? ໜອງກໍຍັງບໍ່ທັນແຫ້ງນີ້ ນອນເຝົ້ານີ້ 19 ມື້ນີ້ແຫຼະ ນອນເຝົ້ານີ້ 19 ມື້ແລ້ວແມ່ເຖົ້າ. ສະບາຍດີແມ່ເຖົ້າ. ສະບາຍດີ ເອົາໜອງມາ. ສະບາຍດີນ້ອງແອນນາ. ງົມປາໄດ້ຢູ່ຕິ? ພີ້ມາໃກ້ໆ ພີ້. ໄດ້ຢູ່ບໍ່ງົມປານະ? ງົມປາ. ຢ້ານໄປລົງໜອງ. ຮະ? ລົງຕາມແຄມມັນນະ. ຂາຍຈົກຂາຍສ່ວນ. ຂາຍສຽມຂາຍສ່ວນ. ໂອ້ຍ ມັນຕົກໜອງ. ຈະຍອມ ຈະນອງບໍ່ໄດ້. ມັນຕື້ນແລ້ວນີ້ ພຽງນີ້ແຫຼະ. ເອງອະບໍ? ຮະ ພຽງອັນບີແຂ້ງລະ ພຽງອັນຫົວເຂົ່າແຫຼະ ໃກ້ແລ້ວແມ່ເຖົ້າເອີຍ 19 ມື້ນີ້. 20 ມື້ລະ. ພໍດີແລ້ວ ມາຢູ່ຊົງພື້ນອີກ ມື້ອື່ນມື້ຮື ພໍດີແລ້ວງົມ. ໝົດຢູ່ປະມານ 5 ລ້ານປາຍລະ. ຂາຍປາແທນທຶນນາເພິ່ນ ເຫຼືອເທົ່າໃດເຮົາຈຶ່ງວ່າກັນ. ເຫຼືອເທົ່າໃດກໍໄປງົມເອົາ ແບ່ງກັນກິນ. ຄ່າຈັກເພິ່ນແດ່ ແມ່ນ ຄ່າພະຍານາກແດ່. ມັນຂີ້ຕົມຫຼາຍ ງົມຈັ່ງໃດກໍບໍ່ເບິດດອກປານະ. ແມ່ນແຫຼະ. ເຮົາໄປງົມໃໝ່ກໍຄິດຮອດພໍ່ເຖົ້າຄູນແມ່ເຖົ້າແກ້ວຢູ່. ແມ່ນ ຜູ້ລະມັກງົມມັກຫາ. ພີ້ແມ່ເຖົ້າ ເຂົ້າຮົ່ມພີ້ແມ່ເຖົ້າ. ດົມດີໄດ້ເນາະ ມັນໂມ້ດອກ ວ່າຊື່ໆດອກ. ເຈົ້າກໍໄປຢືນເບິ່ງຫັ້ນແຫຼະ ເຖົ້າແຫຼະ ໝົດຍາມແຫຼະ ກາຍຍາມແຫຼະແມ່ເຖົ້າເອີຍ. ປານັ້ນແຫຼະ. ໄດ້ກໍຊິໃຫ້ກິນຢູ່ດອກ ບໍ່ຕ້ອງລົງດອກ. ຫຍັງວະ? ມີແຕ່ເກັບປາຢູ່ເທິງນີ້ ໄດ້ຢູ່ຕິເກັບປາ. ໄດ້ຢູ່ເທິງ. ອ້າວ ອີໄດ້ນ້ອຍຍັງຊິດົງບາດນີ້. ໜຽວແລ້ວລົງນີ້ໜຽວເນາະ. ມາຮອບໜ້າ. ຕອນເຊົ້ານີ້ເຈົ້າກິນເຂົ້າກັບຫຍັງແມ່ເຖົ້າ? ໄຂ່ ຕົ້ມໄຂ່ເພື່ອນ້ອຍບາດນີ້. ໄຂ່ນຳອີນ້ອຍຫັ້ນ. ປານໃບເຂົ້າກິນໄປໄດ້ຍັງເຫຼືອຢາດອກ. ກິນແລ້ວຢາໃສ່ນະ? ຢານັ້ນທັນໄດ້ກິນ ຫາກໍກິນເຂົ້າ. ຄືບໍ່ກິນເລີຍຢາ ກິນເຂົ້າແລ້ວກິນເລີຍ. ເຂົ້າແລ້ວກິນຢາອີກ. ກິນເລີຍແມ່ເຖົ້າ ເອົາມາກິນເລີຍ. ນີ້ສວນໝາກພິກ ເປັນຫ່ວງແຕ່ແບ້ແຫຼະ ຊ່ຳນີ້ບໍ່ຢູ່ມັນດອກແບ້ນີ້ ມັນຍັງຫ່າງໂພດນີ້ ສາວນ້ອຍເນາະ. ຫາໄມ້ມາຕອກໃສ່ອີກ ມາມັດໃສ່ອີກ ໃຫ້ມັນຖີ່ຄືແບບນະ ສັກຂຶ້ນ ສັກຂຶ້ນ ລຽນຂຶ້ນ. ແບ້ບໍ່ເຂົ້າໄດ້ກິນຢູ່ດອກ. ໂອ້ ຮົ່ມເປືອກແດງ ມັນມີເປືອກແດງນະ ມີຫຍັງອີກ? ເປືອກແດງແລ້ວກໍຂີ້ໝາແຫ້ງ. ຂີ້ໝາແຫ້ງ. ບຸນມີຍັງບໍ່ມາເນາະ ບຸນມີພັກໂຮງຮຽນພຸ້ນແຫຼະເນາະ ຫຼືວ່າມາພ້ອມພໍ່ເຖົ້າບໍ່ຈັກ. ແຕ່ວ່າມາພ້ອມພໍ່ເຖົ້າ. ເບິ່ງ ມີຢາຫຍັງແດ່ເພິ່ນວາງໃຫ້? ໂອ້ ຫຼາຍແນວ ຫຼາຍແນວ ຢາແກ້ອັກເສບ ຢາໄລ່ເລືອດ ເຊົ້າແລງ ຢາບຳລຸງ ເຊົ້າແລງ. ກິນຢ່າງລະເມັດບໍ່ແມ່ເຖົ້າ? ກິນຢ່າງລະເມັດ. ນາ ໜຶ້ງເຂົ້າໄວ້ນາ ໜຶ້ງເຂົ້າສວຍແທ້ມື້ນີ້. ນ້ຳໝອກລົງໃນມື້ເຊົ້ານີ້ ພາກັນນອນ. ນ້ຳໝອກແຫ້ງແທ້ໆ ນະ ເອົາໄປພັດເທິງຕາມໂພນເປະ. ໝົດນີ້ໄປຕໍ່ອີກບໍ່ ຫຼືວ່າຢຸດ? ຢຸດ. ນີ້ ເຮັດຕິດຫຍັງ ທາງເບິ່ງ. ຢາ ຜູ້ໃດກໍພາໄປນະ? ສາວບຸນ ສາວບຸນ ອໍ ເອື້ອຍບິງອ້າຍເພັດແຫຼະເນາະ. ໂອ້ ຂອບໃຈທີ່ດູແລແມ່ເຖົ້າ ຊ່ວຍກັນ ເພິ່ນເບິ່ງເພິ່ນແຍງ ບໍ່ປະບໍ່ຖິ້ມແມ່ເຖົ້າ. ຂອບໃຈ ຂອບໃຈທາງອັນສາວບຸນບ້ານນາ ບ່າວທອງມີ ໂອ້ຍ ບ້ານນາ ທີ່ວ່າພາໄປ ພາໄປ ເຮັດຫຼາຍຢ່າງບໍ່? ກິນງ່າຍໄດ້ ຊິກິນບໍ່ໄດ້ລະບາດນີ້ ຄັບ. ຂອບໃຈທາງເອື້ອຍບິງອ້າຍເພັດຫຼາຍໆເນາະ ທີ່ເພິ່ນຊ່ອຍແມ່ເຖົ້າ ໃຫ້ບ່າວທອງມີ ສາວບຸນບ້ານນາ ພາໄປໂຮງໝໍ ເພິ່ນຢູ່ດີມີແຮງ ສຸ ສຸຂະພາບຮ່າງກາຍແຂງແຮງເດີ ອ້າຍເພັດ ເອື້ອຍບິງ ແລະກະບ່າວທອງມີ ສາວບຸນບ້ານນາ ຢູ່ດີມີແຮງເຊັ່ນກັນ. ໂອ້ ໝົດໂຕນີ້ແລ້ວກໍບໍ່ໄດ້ຕໍ່ເນາະ ມີແຕ່ເພິ່ນວ່າຢຸດ. ຕໍ່ ເພິ່ນວ່າຢຸດ. ກິນຢາແນວນີ້ຮູ້ສຶກຈັ່ງໃດແມ່ເຖົ້າ ໄຄຂຶ້ນບໍ່? ຫາກະກິນໄດ້ຈັກມື້? ຫາກະວານນີ້. ວານນີ້. ອໍ ກິນໄປໄດ້ຫາດີຂຶ້ນ. ໂອ້ຍ ມັນນັ້ນແຫຼະ ເຂົາວ່າລົ້ມແຕ່ມື້ທຳອິດບໍ່ໃຫ້ໄປເລີຍ. ເອີ ຄັນໄປຈະພຸ້ນເຊີໄປແລ້ວ. ເຈັບໄປເລີຍ ຢ່າໄປເລີຍເນາະ. ບໍ່ໄດ້ໄປແລ້ວ ມັນຜູ້ເຖົ້າ ບໍ່ວ່າຜູ້ເຖົ້າຜູ້ໜຸ່ມເດ້ ລົ້ມໜ້ອຍໜຶ່ງມັນກະແທກນະ. ດີແຕ່ແຂ້ງຂາບໍ່ຫັກແມ່ເຖົ້າເອີຍ. ໂອ້ ມັນແຂ້ງຂາຫັກແລ້ວລຳບາກອີກແຫຼະ. ບຸນນີ້ແຫຼະ. ແຂ້ງຂານີ້ໄມ່ຫັກ. ບາດນີ້ລະມັດລະວັງນະບາດນີ້ ພໍຍ່າງກະຍ່າງແມ່ເຖົ້າເອີຍ. ຄັນເຮົາຢູ່ໃກ້ແລ້ວຖ້າ ຄັນບໍ່ມີໃຜເມືອສົ່ງກໍນອນນີ້ ຖ້າເຮົາມາກໍໄດ້ ມັນຊິເມືອສົ່ງ. ມີເວະເພິ່ນບອກເພິ່ນໄປສົ່ງ ມື້ອື່ນມື້ຮືມື້ໃດຍັງມາ. ນີ້ເຮົາຕິດຈັກດູດນ້ຳກ່ອນ. ໄປສົ່ງອີນ້ອຍກໍມາ ອີນ້າຈຶ່ງມາຍ່າງໄປ ເວົ້າມືໄປພ້ອມຄອຍ ອີນ້າ ອີນ້ອຍຍັງເວົ້າເຮີ ແມ່ນັ້ນໄປສົ່ງ. ເອີ ເພິ່ນບຸກທົ່ງໃຫ້ຕື່ນ ຈະໄປດີບັກມັນກະດີ ຄຸມເພິ່ນບຸກທົ່ງຍັງໄປສົ່ງ. ແມ່ມັນລຸກແລ້ວ ແມ່ມັນຊິໄປກະຢ່າ ມັນພາຫຼົງ. ເອີ ລູກນ້ອຍຊ້ຳ ອັນຕະລາຍເດ້. ລູກນ້ອຍຊ້ຳ ມີແຕ່ໃຫ້ທົ່ງໄປສົ່ງ. ເອີ ສົ່ງ ນີ້ໃຫ້ອັນນັ້ນຂີ່ຫຼາຍເດ້ ໜຽວນະ ແຮງອີ່ຕົ້ນແຫຼະເດັກນ້ອຍເນາະ. ເອີ ອັນນີ້ຜູ້ເຖົ້າຍັງສ່ຳນີ້ ເບິ່ງ ອັນນີ້ຈະໄປຊີ້ ເອີ ຈັ່ງວ່າ ຕ້ອງໄດ້ຫັກເຄິ່ງບໍ່ແມ່ເຖົ້າ? ໂອ້ຍ ຈະຫັກເຄິ່ງ ເອີ ກືນຍາກເນາະ ກືນໄມ່ລົງວ່ະ. ມັນໃຫຍ່ ມັນໄມ່ລົງແລ້ວເນາະ. ເຂົາຖົມໝົດແລ້ວ ເຂົາກວາດແລ້ວ ເຂົາຈູດບໍ່ບາດນີ້? ເຂົາຈູດແລ້ວ ເຂົາມຸງແລ້ວ ມຸງແລ້ວເຂົາກວາດດິນເຂົາມັນເພງແລ້ວ. ເອີ ເຂົາຈູດແລ້ວເນາະບາດນີ້ເນາະ. ຈູດແລ້ວ ເອົາ ບໍ່ທັນດອກ ບໍ່ທັນ. ເອີ ຍັງນ້ອຍໆໜຶ່ງດອກ ອັນເກັບມັນ ມັນພູນັ້ນແລ້ວ. ເອີ ມັນພູຂຶ້ນນັ້ນ ແປໄປນັ້ນ ເພິ່ນກໍບໍ່ປະໄວ້ດົນດອກ ມັນແຫ້ງ ມັນຍັງພໍຈູດ ເພິ່ນກໍຊິຈູດໄປເລີຍຫັ້ນແຫຼະເນາະ. ເພິ່ນປະໄດ້ກໍຢູ່ໃຫ້ມັນແປ ເພິ່ນຢາກໃຫ້ມັນແປ ແລ້ວເພິ່ນກໍພາວ ໂອ້ຍ ຈັດສັນໃຫ້ມັນງາມ ເພື່ອຄົນມາຊື້. ແມ່ນນະ ແຕ່ວ່າແມ່ເຖົ້າເອີຍ ມັນຕາລົດດຸດນັ້ນ ເຮັດກໍເຮັດໃຫ້ມັນແປນ. ແມ່ນເດ້ ເຂົາກໍພາວເດ້ ພາວຢາກຂາຍແດ່ລະ ເຮັດມັນແປນ ເພື່ອຄົນຈັບຈອງ ເພື່ອຄົນຈັບຈອງ. ໂອ້ ຖອດອອກເນາະ ອັນນັ້ນເນາະ. ໂອ້ຍ ຖອດດຽວນີ້ກໍກືນໄມ່ໄດ້ ກືນບໍ່ໄດ້ພຸ້ນ ແມ່ເຖົ້າເອີຍ. ເປັນພໍ່ເພິ່ນເວົ້າ ເຖົ້າແລ້ວ ພໍ່ແມ່ຈະໜ້າຈະນາຍເພິ່ນເວົ້າ ອີຫຍັງກໍບໍ່ຢາກໄດ້ເນາະ ຢາກໄດ້ແຕ່ເຊົາເນາະແມ່ເຖົ້າ. ຢາກໄດ້ແຕ່ເຊົາ ແມ່ນ ເຖົ້າມາລະ ເຖົ້າລະ ຢາກໃຫ້ຢູ່ດີມີແຮງແຫຼະ ອັນອື່ນກໍບໍ່ຢາກໄດ້. ແຕ່ວ່າ ຢາກດີຢາກເຊົາຫັ້ນແຫຼະ. ຢູ່ຮ້ານກໍເຮີມັນ ວາງກ່ອນ. ສະບາຍດີລູກໂຕໂນ່. ສະບາຍດີ. ໂຕໂນ່ກິນເຂົ້າກັບຫຍັງ? ເຮັດດີໆລູກ. ກິນເຂົ້າຕົ້ມໝີ່ ຕົ້ມມາມ່າ ແຊບບໍ່? ກືນກໍຍາກ ຈົ່ງໄດ້ບົດເນາະແມ່ເຖົ້າເນາະ ເອົານ້ຳໃສ່ນຳບັດນີ້. ກືນກໍຍາກ. ຄັນນິດນ້ອຍຢູ່ກືນໄດ້ຢູ່ດອກ ເຖົ້າມາແລ້ວຍາກ ຍາກເຮັດເພື່ອ ໂອ້ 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 ໄດ້ ອ່ະ ຫູບເລີຍ. ຂົມໄດ້ພີ່ນ້ອງເອີຍ. ເອົານ້ຳດອງລົງບັດນີ້ ກືນກໍຍາກ. ລຳບາກເນາະ ກິນເຂົ້າກິນນ້ຳແລ້ວເຖົ້າແລ້ວ ໂອ້ຍ ບໍ່ມີຮອດແຂ້ວເລີຍ ຈັກເຫຼືອຈັກເຫຼັ້ມແມ່ເຖົ້າ ເຂົາເບິດແລ້ວບໍ່ຈັກ ບໍ່ມີຈັກເມັດເລີຍເພິ່ນ. ບໍ່ມີເລີຍ ມີເລີຍ ກິນຫຍັງກໍຍາກແລ້ວ ກິນເພິ່ນກໍບໍ່ໄດ້ ຜັກກໍບໍ່ມີຂາດ ຄືກໍອັນໃຫຍ່ກໍກິນບໍ່ໄດ້ເດ້ ເຂົ້າເຢັນບໍ່ໄດ້ກິນໄດ້ ເຂົ້າເຢັນກິນບໍ່ໄດ້ ກິນບໍ່ໄດ້ແລ້ວເຂົ້າເຢັນ ຍຳບໍ່ແລກດອກ ມັນໃນນັ້ນມັນມີຂາດບາດ ກິນເຂົ້າຈ້າວ ຮຽນກິນເຂົ້າຈ້າວແມ່ເຖົ້າເອີຍ ມັນອ່ອນ ເຈົ້າບໍ່ມີແຂ້ວແລ້ວມັນນຸ້ມເດ້ ຫຸງເຂົ້າຈ້າວກິນແມ່ເຖົ້າ ເອີ ກໍນຸ້ມຢູ່ ຫຸງເຂົ້າຈ້າວ ມາ ຊິໄປເບິ່ງໄດກ່ອນບາດນີ້ ຊິໄປຕິດຈັກກ່ອນບາດນີ້ ສວຍແຫຼະ ອ່ະ ຝາກພໍ່ໆແມ່ໆເປັນກຳລັງໃຈ ໃຫ້ແມ່ເຖົ້າແດ່ເດີ ພໍ່ແມ່ພີ່ນ້ອງ. ເອົາ ຢູ່ດີມີແຮງ ບັດນີ້ລະມັດລະວັງ ໄປນຳໃຜກໍເບິ່ງ ຜູ້ໃດໝັ້ນໃຈຈຶ່ງໄປ. ມັນຍາກ ມັນລົ້ມມາ ເຮົາເຖົ້າແລ້ວແມ່ເຖົ້າເອີຍ ກໍບໍ່ຢາກໃຫ້ມັນເກີດດອກ ມັນເກີດແລ້ວກໍບໍ່ໄດ້ໂທດໃຜ. ອຸບັດຕິເຫດເຮົາສ່ອງບໍ່ໄດ້ ເກີດນຳໃຜກໍຕ້ອງລະມັດລະວັງເນາະ ການໄປການມາ. ຝາກພໍ່ໆແມ່ໆເປັນກຳລັງໃຈແມ່ເຖົ້າຄອບຄົວບ່າວຈະມ່ຳ. ໂດຍ ຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງເນາະ ໄປໃສມາໃສຕະຫຼອດປອດໄພ ຢູ່ດີມີແຮງເໝິດທຸກໆທ່ານເດີພໍ່ແມ່ພີ່ນ້ອງ. ບ່າວຈະມ່ຳກໍຊິຂໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈຄອບຄົວບ່າວຈະມ່ຳ ກົດຕິດຕາມ ກົດໄລ ກົດແຊ ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈະມ່ຳ. ບ່າວຈະມ່ຳກໍຊິຂໍຕົວລາພໍ່ແມ່ພີ່ນ້ອງໄປກ່ອນ ໄປສູບນ້ຳໜອງອີກກ່ອນເນາະ ຊິໄປຕິດ ຕອນນີ້ກໍແດດອອກລະ. ເຈີກັນຄລິບໜ້າ ຂໍກ່າວຄຳວ່າສະບາຍດີເດີແມ່ເຖົ້າ.